ສະບາຍດີ ຊື່ສົມຈິດເດີ ເຊິ່ງເປັນໂຄສົກຈາກວິທະຍຸກະຈາຍສຽງແຂວງຫຼວງພະບາງ. ມື້ນີ້ໄດ້ມີໂອກາດໄດ້ມາທ່ຽວສວນພຶກສາຢູ່ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຊິ່ງຈຸດປະສົງໃນການມາທີ່ນີ້ກໍເພື່ອລົງເກັບກຳຂໍ້ມູນວ່າສວນແຫ່ງນີ້ເຂົາເຈົ້າໄດ້ສ້າງມາໄດ້ຈັກປີແລ້ວ ແລ້ວຈຸດປະສົງໃນການສ້າງສວນແບບນີ້ມີຄືແນວໃດ ແລ້ວຈະມີແຜນການພັດທະນາໃນຕໍ່ໜ້າຄືແນວໃດ ແລ້ວຢາກຮູ້ວ່າສວນແຫ່ງນີ້ມີອີ່ຫຍັງແດ່ ມີສິ່ງໃດທີ່ສາມາດສ້າງຄວາມຈູງໃຈໃຫ້ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວມາຊົມ. ແລ້ວຕາມທີ່ຮູ້ມາ ໂດຍຂໍ້ມູນພື້ນຖານ ເພິ່ນວ່າໄດ້ສ້າງມາປີ 2017 ໃນເນື້ອທີ່ 47 ເຮັກຕາກວ່າ. ໃນແຕ່ລະມື້ກໍມີບັນດານັກທ່ອງທ່ຽວ ແຂກພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາທ່ຽວຊົມເປັນຈຳນວນຫຼວງຫຼາຍ ແລະກະເປັນການສ້າງລາຍຮັບໃຫ້ແກ່ ໂດຍສະເພາະມີປະຊາຊົນເຜົ່າມົ້ງ ແລ້ວກໍມີເຜົ່າກຶມມຸທີ່ວ່າຢູ່ໃກ້ຄຽງນີ້ ເຊິ່ງເຂົາເຈົ້າຈະເປັນຜູ້ມາ ເອີ້ນວ່າມີສ່ວນຮ່ວມໃນການພັດທະນາ ເຮັດໃຫ້ເຂົາເຈົ້າມີລາຍຮັບ ມີອາຊີບທີ່ໝັ້ນຄົງ. ສະນັ້ນສວນແຫ່ງນີ້ກະເປັນສວນໜຶ່ງທີ່ຫຼາຍຄົນພາຍໃນນະຄອນຫຼວງວຽງຈັນຢາກມາທ່ຽວມາຊົມ ເພາະວ່າໃນໄລຍະຜ່ານມາຫັ້ນ ຢູ່ນະຄອນຫຼວງວຽງຈັນຈະມີທາດຫຼວງ, ມີປະຕູໄຊ, ມີວັດຊຽງຂວັນ ແລະກະບ່ອນອື່ນໆ ແຕ່ບໍ່ທັນຫຼວງຫຼາຍ. ສະນັ້ນ ເຂົາເຈົ້າຈຶ່ງສ້າງສວນແຫ່ງນີ້ຂຶ້ນມາເພື່ອຮອງຮັບການທ່ອງທ່ຽວ. ສະນັ້ນກະຂໍເຊີນຊວນພໍ່ແມ່ປະຊາຊົນລາວບັນດາເຜົ່າ ແຂກພາຍໃນ ແລະ ຕ່າງປະເທດ ຄັນຖ້າໄດ້ມານະຄອນຫຼວງວຽງຈັນ ຢ່າລືມມາທ່ຽວມາຊົມສວນພຶກສາ ຢູ່ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນແຫ່ງນີ້. ງາມແທ້ໆ ມີຫຼາຍຈຸດໃຫ້ເຮົາໄດ້ມາທ່ຽວຊົມ ແລະກະເປັນບ່ອນທີ່ວ່າຖ່າຍຮູບ ບໍ່ວ່າຈະເປັນຜູ້ໜຸ່ມຜູ້ນ້ອຍ ຜູ້ແຊບຜູ້ສາວ ຫຼືວ່າມີຄອບມີຄົວ ກໍສາມາດມາທ່ຽວຊົມໄດ້. ສະຖານທີ່ ແລະ ບັນຍາກາດຄັກດີ ມີດອກໄມ້ນານາຊະນິດ ແລະກະບັນຍາກາດເໝາະສົມທີ່ສຸດສຳລັບການພັກຜ່ອນໃນວັນພັກ ຫຼືວ່າວັນລັດຖະການ. ສະນັ້ນຈຶ່ງຂໍເຊີນຊວນໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າ ກໍຄືຊາວລາວ ແລະ ຕ່າງປະເທດ ມາທ່ຽວຊົມສວນພຶກສາແຫ່ງນີ້. ເຈົ້າ ສະບາຍດີ.